ສະພາບແບບນີ້ບໍ່ຊິຫາຜູ້ສາວ. ເພາະອັນທາງນ້ອງສອນນີ້ມາບ້ານນ້ອງມະນີນີ້ ໃນຮອບສາມເທື່ອນີ້ບໍ່? ໂດຍ ສາມເທື່ອນີ້. ຮອບແລກນີ້ມານຳບໍ່ ມາຫາບັດມາເປັນແບບຊີ້ຊະຕິ. ໂອ້ ມີຫຼືບໍ່ ທາງນີ້ບໍ່? ຫາທາງ ຈະເກີດອະໄລຂຶ້ນເມື່ອນ້ອງສອນ ຈະເກີດອະໄລຂຶ້ນກັບຄວາມຮັກເຮົາ ຄືມີເລື່ອງມີລາວເລື້ອຍມາ. ມີລົມ. ບາດນີ້ເນາະ ຈົບຈາກວຽກງານສວນຜັກ ໂດຍ ສວນຫຍ້າເນາະ. ສະບາຍດີ. ສວນຜັກກະມີການປ່ຽນແປງແດ່ຈັກໜ້ອຍ ທາງນ້ອງ ໂດຍ ເພິ່ນກະ ພີ່ນ້ອງເນາະ ແຕ່ວ່າກະບໍ່ເປັນຫຍັງເນາະ ເຮົາກໍແກ້ໄຂໄດ້ຮຽບຮ້ອຍແລ້ວ. ໂດຍ ບາດນີ້ພໍດີວ່າທາງນ້ອງເພິ່ນຢາກໄປຢ້ຽມຢາມ ພີ່ນ້ອງເນາະ ໄປຫຼິ້ນນຳທາງນ້ອງມະນີຈັນເນາະ ຫຼືວ່າສອງເອື້ອຍນ້ອງຢູ່ບ້ານແກ້ງທອງນີ້ແຫຼະ ພີ່ນ້ອງເນາະ. ພໍດີວ່າທີມງານກໍຢູ່ພຸ້ນ ແລະ ທາງບໍ່ຊຽງກໍຊິຂຶ້ນໄປວຽກທາງນັ້ນນຳແດ່ນະ ພີ່ນ້ອງເນາະ. ໂດຍ ເປັນທາງຜ່ານ ກໍເລີຍວ່າ ເອົ້າ ບໍ່ເປັນຫຍັງເນາະ. ໂດຍ ຊິພາທາງນ້ອງເພິ່ນໄປຫຼິ້ນໄປແອ່ນນຳເນາະ ໄປຮູ້ ໂດຍ ຈັກກັນໄວ້ ຮັກແພງກັນໄວ້ກໍດີຄືກັນເນາະ ພີ່ນ້ອງເນາະ. ໂດຍ ບໍ່ໄດ້ມີຫຍັງໄປຝາກລາວບໍ່? ຈັກຊິຝາກຫຍັງ. ເອົາ ບໍ່ເປັນຫຍັງຊະເນາະ. ໂດຍ ເອົາເນາະ ສະບາຍດີເດີ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ ວັນເວລານີ້ແປັບດຽວເນາະ ຄ່ຳໄດ້ພີ່ນ້ອງເນາະ. ໂດຍ ພໍດີວ່າຈະໄປຫາທາງອາເຈືອງ ແລະ ພໍດີວ່າທາງນ້ອງຫຼ້າເພິ່ນໄປຕັດກ້ວຍແລ້ວ ພີ່ນ້ອງເນາະ. ໄປຕັດກ້ວຍ ເພາະວ່າລາວກໍລ້ຽງກ້ວຍແດ່ ເອົາກ້ວຍມາຂາຍພໍໄດ້ເງິນຊື້ຢູ່ຊື້ກິນເລັກໆນ້ອຍໆ. ລາວກໍ ພີ່ນ້ອງເນາະ ກໍໄດ້ວ່າຊິໄດ້ໄປພຸ້ນແລ້ວບາດນີ້ເນາະ ບ້ານແກ້ງທອງ ໄປຫາທາງນ້ອງມະນີຈັນເນາະ. ທາງນ້ອງສອນກໍຢາກໄປຢ້ຽມໄປຢາມ ໄປເຮົາເນາະ. ໂດຍ ເດີນທາງບາດນີ້ພີ່ນ້ອງ. ໂດຍ ສະບາຍດີເດີ. ໂດຍ ໂດຍ ໄປເນາະ. ອັນພໍ່ເຈົ້າຢູ່ເຮືອນຢູ່ລະວ່າລະ? ໂດຍ ຢູ່ເຮືອນ. ແລ້ວສະບອກລາວເດີ. ໂດຍ ແລ້ວໄປຫຼິ້ນມ່ອນຊື່ ແລ້ວໄປຫຼິ້ນກໍເມືອ. ໄປເນາະ ໄປ. ໂອເຄ ໄປພີ່ນ້ອງເອີຍ. ໂອ້ ເບິ່ງນຳກັນເນາະ ເພາະວ່າເຂົ້າໄປມື້ສອງມື້ຫັ້ນ ເຂົາເຈົ້າຖົມທາງ. ເບິ່ງກ່ອນໄດ໋ສະນີ້ເນາະ. ຝົນຕົກລິນເບິດມື້ມື້ນີ້ ເຮັດຫຍັງກໍບໍ່ເປັນເຮັດພີ່ນ້ອງ ເຮັດວຽກເຮັດງານກະ ຕາຍເນາະ. ໂອ້ ບໍ່ມ່ວນນີ້ແຫຼະ 24 ຊົ່ວໂມງເລີຍເນາະ. ຕົກຄັກຕົກແນ່ດອກກໍບໍ່ໄຫວແລ້ວເຮີ້ຍ ເຮັດງານກະ. ມື້ວານນີ້ທາງນ້ອງໆເພິ່ນມາຢ້ຽມມາຢາມເນາະ. ໂດຍ ແລ້ວກະອັນ ເຮົາກໍຕ່າງຢາກເຫັນທາງເຮືອນນ້ອງສອນຫັ້ນແຫຼະພີ່ນ້ອງເອີຍ ເພາະວ່າເປັນທາງຜ່ານຢູ່ ແຕ່ວ່າທາງນ້ອງໆເພິ່ນບໍ່ຮູ້ເນາະ. ໂດຍ ເຮືອນນ້ອງສອນຫຼັງນີ້ນະພີ່ນ້ອງເອີຍເນາະ. ເປັນຈັ່ງໃດສະ ສະພາບຈິດໃຈເຮົາຕອນນີ້ ໂອເຄແລ້ວບໍ່? ໂດຍ ໂອເຄ. ບໍ່ໄດ້ອົກຫັກແລ້ວບໍ່? ບໍ່. ທຳໃຈໄດ້ແລ້ວເນາະ. ໂດຍ ຕ່າງຄົນຕ່າງໄປແລ້ວເນາະ. ຕ່າງຄົນຕ່າງແຍກຍ້າຍກັນເນາະ. ໂດຍ ເອົາ ຈັ່ງວ່າກັນພີ່ນ້ອງເອີຍ. ຕອນນີ້ 3 ໂມງເນາະ 4 ໂມງ. ໂດຍ 4 ໂມງພໍດີພີ່ນ້ອງ ໄປພຸ້ນ 5 ໂມງກະຄ່ຳພໍດີນະ. ໂດຍ ຄ່ຳຢູ່ຫັ້ນ ແລ້ວກະພໍດີອອກມາເລີຍເຮົາກະ. ເອົາເນາະ ມີແຕ່ວ່າທາງບໍ່ຊຽງຂໍສະຕັອບກ່ອນພີ່ນ້ອງເນາະ ດຽວໄປເຂົ້າໜ້າປາກທາງບ້ານຂອງທາງນ້ອງມະນີຈັນເນາະ. ພຸ້ນແຫຼະ ຕົກຮອດພຸ້ນຢູ່ບໍ່ມື້ນີ້ກະເນາະ ຫຼືວ່າຈັ່ງໃດ? ຢູ່ບ້ານພຸ້ນນີ້ເປັນລົມພີ່ນ້ອງເນາະ ທາງແມ່ນ້ອງເປວໂທມາ ມີແຕ່ລົມ ຝົນບໍ່ຄ່ອຍຕົກ. ໄປເນາະ ເອົາ ມາຮອດໜ້າປາກທາງບ້ານແກ້ງທອງ. ປາດໂທ້ ພີ່ນ້ອງເອີຍເນາະ ຟ້າຝົນ ທາງບໍ່ບຸນບ້ານປ່າກະຈົບຈາກພາລະກິດເນາະ ງານທາງພີ່ຊາຍ ຫຼືວ່າທາງອ້າຍທີ່ລ່ວງລັບໄປ ກະ ໜ້າຈະຮຽບຮ້ອຍແລ້ວພີ່ນ້ອງເນາະ. ພໍດີກໍຂຶ້ນມາເຮັດວຽກເຮັດງານ ລຸຍງານຄືເກົ່າ. ເພິ່ນແວະເຂົ້າມາຫາທາງນ້ອງຫົວກ່ອນພີ່ນ້ອງເນາະ ຫຼືວ່າທາງນ້ອງມານີຈັນ. ເຂົ້າມາກໍ ປ້າ ພີ່ນ້ອງເອີຍເນາະ ໄປຢູ່ດອກລົດເພິ່ນ 4x4 ຢູ່ເນາະ. ເອົາ ມີຕິພີ່ນ້ອງເອີຍ ໄປດອກ ແມ່ນມາກັບຄົນກ້າມຢູ່ພີ່ນ້ອງເອີຍ. ມາກັບນ້ອງສອນຢູ່. ເປັນຫຍັງກໍໄຄແດ່ ໃຫ້ນ້ອງເພິ່ນຍູ້ລົດ. ຄົນກ້າມນີ້ແຫຼະ ຊິຕາ ຕາເລືອກຢູ່ໜ້ອຍ. ມື້ນີ້ຝົນຕົກນີ້ຕັ້ງແຕ່ເຊົ້າຈົນຍັນຄ່ຳ. ໂດຍ ຝົນຕົກຕະຫຼອດເລີຍ 24 ຊົ່ວໂມງ. ສະແດງວ່າແຮງແຕ່ໄດ້ ນ້ຳມັນກໍຈົນອັ່ງອັນນີ້ເນາະ. ໂດຍ ແຮງແລ້ວ. ໂອ້ ມັນຊິເຂົ້າໄປໄດ້ຢູ່ບໍ່ຊະ? ໂດຍ. ແຕ່ວ່າເຂົາເຈົ້າຖົມທາງເດ້. ໂດຍ. ເຮົາອາດຈະໄດ້ຈອດລົດໄວ້ຢູ່ໝ່ອງຂ້າງໂຮງຮຽນ ແລ້ວເຮົາຊິໄດ້ຍ່າງເຂົ້າໄປ. ໂດຍ. ເນາະ ອາດຈະໄດ້ຍ່າງເຂົ້າໄປ. ດຽວເບິ່ງຕົວຈິງກ່ອນ ເພາະວ່າເຂົາເຈົ້າຖົມຕະລຸກໃຫ້ເດ້. ໂດຍ. ປາຕິໂທ ເຮີ້ຍ ບໍ່ແມ່ນລົດຂ້າເລີຍຈັກນີ້ ເນາະ. ຖົມພໍດີໝື່ນຊ້ຳເນາະ. ໂດຍ. ໂອ້ຍ ຂີ້ຕົມ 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 ຕິໂທ ລ້ວນ ໆ ເຕັມລົດ. ໂອ້ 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 ຈັກເພິ່ນມາແທ້ເນາະ. ໂດຍ. ຈັກກໍມາຄືກັນ. ບັດເຮົາຂຶ້ນມາ ຊິຂຶ້ນມາໄດ້ບໍ່ນາງສອນ? ຈັກລະ ຂ້ອຍກໍບໍ່ຮູ້ຄືກັນ ມັນຫາກະຕົກນີ້ ເນາະ ທາງ ໂອ້ຍ ຊິຂຶ້ນໄດ້ບໍ່ ເນາະ. ເອີ ກຳລັງແລ້ວຊຸມເຮົານີ້. ໂອ້ຍ ຂ້ອຍຢ້ານຂຶ້ນບໍ່ໄດ້ແທ້ນີ້ ເບິ່ງ ໄດ້ນອນຢູ່ເຮືອນນ້ອງ ອອກບໍ່ໄດ້ເດ້ນີ້ເນາະ. ໂດຍ. ໂອ້ຍ ລົດກໍເຊັງໄປເຊັງມາ ເຈີກຊ້າຍເຈີກຂວາ. ໂອ້ຍ ຕາຍແລ້ວ. ຄັນວ່າມັນຕົກແຮງດີດອກກໍໄຄຢູ່ ມັນຕົກພໍດີເປັນທາງຂີ້ຕົມນະ ມັນເຈື່ອນນະ. ໂດຍ. ພໍດີເຮົາໄປຍາກ. ໂອ້ ຕົກນີ້ພໍດີ ພໍດີຂີ້ຕົມ. ວ່າພໍດີໃຫ້ມັນລື່ນນະ. ນີ້ນະ ເຮັດຍາກເນາະ. ໃຫ້ມັນຕົກແຮງເລີຍ ເລີຍສະບາຍ. ນີ້ລື່ນໄປລື່ນມາຢູ່ ພວງມາໄລກໍປິວໄປປິວມາຢູ່ ຊິດຊ້າຍຊິດຂວາຢູ່ເນາະ. ໂດຍ. ເອົາໄວ້ ເຮົາກໍຊິຈອດໄວ້ນີ້ແຫຼະເນາະ ດຽວເຮົາກໍຊິ ໂອ້ ຫັ້ນເດ້ ລົດບ່າວບຸນຈອດໄວ້ນີ້ ບ່າວບຸນ ເຮົາກໍຊິໄດ້ຈອດໄວ້ນີ້ແຫຼະ ລົດບ່າວບຸນບ້ານປ່າເນາະ. ເອົາຈອດໄປຢູ່ພຸ້ນໆ ນີ້ບັງເຮືອນເຂົາ ໂອ້ ຕັນເຮືອນເຂົາເຈົ້າເນາະ. ເອີ ເຂົາຮ້າຍ ໄດ້ແລ້ວນີ້ກໍເນາະ. ໂດຍ ໄດ້ແລ້ວ. ເອີ ໄປຊະ ເຮົາລົງພີ່ນ້ອງເອີຍ ດຽວເອົາອັນນີ້ກ່ອນພີ່ນ້ອງເອີຍ. ຂະໜົມກັບອັນໝີ່ໄປຝາກທາງນ້ອງເພິ່ນກ່ອນ. ທຸກຢ່າງມີໝົດເນາະ ໃຫ້ນ້ອງເພິ່ນຕຸ້ຍກິນ. ມັນຕົກແບບຕົກບໍ່ແຮງເນາະຫຼະເນາະ. ໂດຍ. ແລ້ວມັນພໍດີເປື້ອນໆຫັ້ນນະພີ່ນ້ອງ. ເນາະ ເສື້ອກະຕິດຂີ້ຕົມແລ້ວບາດນີ້ ນີ້ແຫຼະ ປຽກຢູ່ເລີຍອັນນີ້ກະ ເອົາ ແຫຼະພີ່ນ້ອງເອີຍເນາະ ມາຍາມໃດກະເອົາເຮັດເຂົ້າເຮັດນ້ຳໃຫ້ກິນຕະຫຼອດ. ປ້າ ເບິ່ງເສື້ອຂ້ອຍ ປຽກຄະໂລໝົດ ມີແຕ່ຂີ້ດິນ. ໂອເຄ ເອົາ ອັນນີ້ດຽວໃຫ້ທາງນ້ອງສອນຖື ມາ ດຽວຊຽງຈັບກ້ອງກໍໄດ້. ໂດຍ. ອໍ ເບິ່ງເຮົາບາດນີ້ເນາະ ເອົາອັນນີ້ຖືໄປ ໄປຝາກເຂົາ ເຂົ້າພີ້ໄປຍັງ ເຂົ້າທາງໃດ ເຂົ້າພີ້ ເຂົ້າໂຮງຮຽນ. ໂອ້ໂຫ ຕາຍຄະໂລລົດ ມີແຕ່ຂີ້ຕົມໝົດເນາະ. ໂອ້ ແຕ່ວ່າໂຮງຮຽນນີ້ໃຫຍ່ເນາະ. ໂດຍ. ໂຮງຮຽນຢູ່ບ້ານໃຫຍ່ພີ່ນ້ອງ ມັນຮອດ ມ.2 ບໍ່ລະນີ້ ຄືບໍ່ແມ່ນ ຮອດໂຮງຮຽນ ມ. ບໍ່? ປ. ຫຼືວ່າຈົບ ປ. ບໍ່ເນາະ? ປ.ກຽມ ປ.1 ປ.2 ປ.3 ປ.4 ປ.5 ປ.7 ມີແຕ່ ປ.7 ຫັ້ນແຫຼະ. ປ.7 ກໍມີຢູ່. ໂດຍ ມີ ປ. ລະ ຊິໄປທາງໃດອີກນີ້? ໃສທາງໃດຊະ ເພິ່ນປິດບໍ່? ມີແຕ່ຂີ້ຕົມລ້ວນໆ ເບິ່ງເນາະ. ໂອ້ ທາງກຳລັງເລີ່ມປັບປຸງພີ່ນ້ອງເນາະ ເລີ່ມປັບປຸງແກ້ໄຂ ໃຫ້ມັນຊ່ວງໜ້າແລ້ງກ່ອນ ຈັ່ງຊີ້ແຫຼະ ຝົນຕົກມັນຕົກຕະຫຼອດ ແລ້ວມັນເຮັດວຽກຍາກ. ໂອ້ຍ ໃສ່ເຮົາ ຈຳເປັນແລ້ວເຈົ້າ ມັນຂີ້ຕົມນີ້ແຫຼະ ໄປເຮັດນີ້ໄດ້ ໃສ່ລະວັງພະລາດເດ້. ໂອ້ໂຕເນາະ ບໍ່ ຂີ່ລົດຈັກ ຂີ່ລົດຈັກນີ້ຊິບໍ່ພະລາດບໍ່ນີ້ເນາະ? ໄດ້ແລ້ວບໍ່ ນ້ຳບໍ່? ຫຶ? ນ້ຳໄດ້ແລ້ວບໍ່? ນ້ຳຍັງບໍ່ທັນເຈາະຢູ່. ຕົ້ມລະ. ຊີວິດເຮົາໄດ້ແຕ່ຢຽບຂີ້ຕົມນີ້ແຫຼະ ບໍ່ໄດ້ໃຈເຂົາດອກ. ເອົາ ໂຕພະລາດລົ້ມບາດນີ້ແຫຼະ ຕາຍກູ. ລອງໄດ້ດີດຂີ້ຕົມມາໃສ່ປ້ຽງທາງຂ້ອຍພີ້ໄດ໋. ຕາຍຂ້ອຍ. ບໍ່ ຄັນວ່າຄືລົດເຂົ້າມາໄລ່ນີ້ ຂ້ອຍຢ້ານຄາຂ້ອຍກໍເນາະ ຄາເລີຍລົດ. ເພາະວ່າມັນໜຽວແຮງຢູ່ເນາະ. ໂອ້ໂຕ ໃສ ຂ້າມໄປໃສ? ຂ້າມໄປພຸ້ນແຫຼະ ບໍ່ໄຫວເລີຍຂ້າງນີ້ ຂ້ອຍຊິໄປຢູ່ນີ້ກ່ອນ. ບໍ່ໄຫວແລ້ວ. ໂອ້ໂທ້ ໂອ້ ຕົມຂີ້ຕົມ. ເຂົາຕົກແລ້ວນ້ຳບໍ່? ໃສ? ນ້ຳຢູ່ເຮືອນນ້ອງ ຍັງຢູ່ລະ ຍັງ. ພີ່ໆ ຂຶ້ນມາເທິງພີ້ກ່ອນ ດີງົວກ່ອນ ດີງົວກ່ອນ. ອັນຕະລາຍ ໄຕ່ກຸມໂຄບ. ຕາຍເລີຍເນາະ. ໂອ້ ມັນຍັງ ເຈົ້າຖືຫຍັງມານະ? ຮະ? ອັນດຳໆນະ. ນ້ຳ ນ້ຳກິນ. ນ້ຳກິນບໍ່? ໂດຍ. ໂອ້ ເອົ້າ ມັນໃຊ້ນ້ຳກ້ອນແລ້ວມັນເຢັນຕະຫຼອດຢູ່ນີ້ເດ້. ມັນບໍ່ໄດ້ ນ້ຳກ້ອນມັນບໍ່ໄດ້ ແບບມັນບໍ່ໄດ້ອັນນັ້ນເດ້. ກິນໄດ້ຕະຫຼອດເນາະ. ໂດຍ. ຄ້າຍໆວ່າມັນຍັງເຢັນເນາະ. ໂດຍ. ປໍ ຄັນຂຶ້ນນີ້ລົດນີ້ຈວກກຸນງ່າເດ້ນີ້. ໂອ້ ພໍແຮງແລ້ວ ປັບໝາກຊຶບເລີຍ. ສະພາບແບບນີ້ບໍ່ຊິຫາຜູ້ສາວ. ບໍ່ ອັນທາງນ້ອງສອນນີ້ມາບ້ານນ້ອງມະນີນີ້ ໃນຮອບສາມເທື່ອນີ້ບໍ່? ໂດຍ ສາມເທື່ອນີ້. ຮອບແລກນີ້ມານຳບໍ່ຊຽງເດ້ເນາະ. ໂດຍ. ແຕ່ຮອບທີສອງນະທາງບໍ່ຈັນ. ຮອບແລກນັ້ນທີ່ເຂົາຄອມເມັນ ເຂົາດ່າຫົວຊຸມາຂ້ອຍ. ເອົາ ກໍຢ່າເພິ່ນແຫຼະ ເພິ່ນຈັ່ງວ່າ. ໂດຍ. ເນາະ. ແຕ່ທີ່ແນ່ໆນີ້ ເຮົາຊິຂ້າມໄປໄດ້ແນວໃດນີ້? ເຮົາຊິໄປທາງໃດ? ພີ້ໆ ຊ້າຍມື ຊ້າຍມື. ຊ້າຍມືບໍ່? ນີ້ໆ ໄປຍິ້ມຊ້າຍມືນີ້. ເຍີຍ ເຍີຍ ນີ້ແຫຼະຊີວິດເຮົາ ຄືຊິບໍ່ໄດ້ເມຍຄືເຂົາດອກ ຢຽບແຕ່ຂີ້ຕົມນີ້. ໂອ້ຍ ນານໆທີມາຫາ ບັດມາເປັນແບບຊີ້ຊະຕິ. ໂອ້ ມີຫຼືບໍ່ທາງນີ້ບໍ່? ຫາທາງຜູ້ສາວກັນນານໆທີກໍເປັນແບບນີ້ບໍ່? ເອີ ໂອ້ຍ ເອີ ເອົາ ຄ່ອຍໆເນາະ ເຮັດຈັ່ງໃດກໍໄດ້ ແຕ່ວ່າຂໍລະວັງຫ້າມລົ້ມເດັດຂາດ. ໂດຍ. ຈະເກີດອະໄລຂຶ້ນເມື່ອນ້ອງສອນ ຈະເກີດອະໄລຂຶ້ນກັບຄວາມຮັກເຮົາ ຄືມີເລື່ອງມີລາວເລື້ອຍມາ. ມີລົມຮ້ອງເພງອີກເນາະ. ໂອ້ ມຶງເກີບ ຈົນຍ່າງບໍ່ໄດ້ແລ້ວ. ປັບໝາກຊຶບເລີຍນີ້ ຕາຍກູ ສຳລິນ. ໂອ້ ເກີບເຈົ້ານະ ເນາະ. ນີ້ຫຼິ້ນຢູ່ຂີ້ຕົມ ຕາຍກູ. ໂອ້ ໂອ້ຍ ເມື່ອຍເດ້. ຄ່ອຍໆໆ ໃຈເຢັນໆ. ວ່າພົກໃຈເຊື່ອເດ້. ໄປໆໆ ໂອ້ ຍ່າງ ນານໆທີມາຢ້ຽມເປັນແນວນີ້ນີ້ເນາະ. ເບິ່ງຊົງກູໝົດເລີຍ. ອໍ ໄປ ຄ່ອຍໆເດ້. ຊົງກູໝົດເລີຍ. ໃສ່ນ້ຳ ບໍ່ໃສ່ກາງເກງຂາສັ້ນມາ. ກູບໍ່ມີຊົງຂາສັ້ນວະ. ຕາຍຄລຸກູ. ເນາະ ເລີນາເນຍ ເນຍເລີເຕະຢູ່ຕະເບີ. ໂອ້ ໄປໆ ລ້າງກ່ອນ ອັນນີ້ກ່ອນ ຕົມເລາະນີ້ເນາະ. ເອີ ບັດເຂົ້າມາເຮືອນລາວບັດບໍ່ມີຂີ້ຕົມເນາະ. ກິນ. ໂອ້ ກຳລັງເນາະ ກຳລັງທ້ອງ ກຳລັງວ່າງພໍດີເລີຍ. ເອີ ເອົາເນາະ ໂດຍໆໆ ເອົາເນາະ ໃຊ້ໄດ້ຫຍັງນະ? ແກງກະບັງເດີ. ເອີເນາະ ຄືຢູ່ໄດ້ແກງໜໍ່ໄມ້ນີ້ກໍບໍ່ໄດ້ກິນແຕ່ເຫິງເດ້. ຄັບບໍ່? ເອົາ ໝ້ຳກ່ອນເຈົ້າ. ເອົາເນາະ ທາງບ່າວບຸນເດີນທາງມາເນາະ ແລ້ວກໍຈອດລົດຂ້າງໆ ອັນໃດກິນນີ້. ມັນຊິອອກ ອອກໄດ້ ຄ່ອຍອອກບໍ່? ຄ່ອຍອອກບໍ່? ນີ້ແຫຼະ ອອກຈາກນີ້ແລ້ວເພື່ອນ. ໂອ້ ເຂົ້າມາກິນນີ້ກະ ຜະລຶກດີດໍໄດ້ກິນນີ້ກະ. ໂອ້ ເອົາ ດຽວແປັບໜຶ່ງພີ່ນ້ອງເອີຍ ອັນນີ້ກ່ອນ. ນ້ຳຫຼາຍຢູ່ແລ້ວວ່າບໍ່? ຕາຍຄະໂລ. ເອົາ ໝົດເລີຍ. ໄປເອົາເບິ່ງລູກເຂີຍເດີນີ້. ໃສ່ລູກເຂີຍ ນີ້ ນີ້ ນີ້. ບໍ່ມີແນວຊິຕະຫຼົກອີ່ຫຼີໂຕ. ຕະຫຼົກອີ່ຫຼີໂຕ ໂຕເອີຍ ຕະຫຼົກເນາະ ຢາກມາຫາຜູ້ສາວເຂີນ ເອີຍ ເຂີນແນວໃດ? ໄປວ່າແມ່ອັນແມ່ເຖົ້າເຂີນອີກບໍ່? ເຂີນກວ່າລູກບໍ່? ເອີ ຕາຍໄປເອົາເສື້ອ ເຂີນແນວໃດ? ເອີ ເອົານັ້ນໄປຝາກລາວ. ຂ້ອຍເວົ້າຫຼາຍກໍບໍ່ໄດ້ ບໍ່ດີ ເອົາ ເອີ ມາກິນເຂົ້າ ຖືກລອດເຕີຣີບໍ່? ໃຊ່ນະເນາະ ລອດເຕີຣີ ໂຕນັ້ນແຫຼະຄືຢູ່ນະ ໂຕຫຍ້ຳໂຕນະ ໂຕຄ້ຽວນະ. ເອົາ ເອົາ ປັນກັນ ໃຊ່ ເອົາລະ ຫັກຄົນລະເຄິ່ງ ເອົາ ກໍໃຫ້ເຂົາປັນກັນ. ຮະ ອັນນີ້ໄປຫັກມາເພື່ອແຮງນີ້ຕິ ບໍ່ໄດ້ໃສ່ ບໍ່ຫັກຕໍ່ດອກ. ມາເດີ ມາເດີພີ່ນ້ອງເອີຍ. ກິນເຂົ້າ ກິນເຂົ້າ ຍາມແລງ ເດີ. ອັນນີ້ກໍຄືຕະກີ້ ຕະກີ້ນະບັງ ແມ່ນບໍ່ນ້ອງ ນ້ອງຈັນ? ຄືແມ່ນໆ ວະ ອີຫຍັງວະ? ຫຶ? ມັນເຄັມເດ້. ບໍ່ແມ່ນນະ ມັນເຄັມຕະກີ້ແຫຼະ. ມັນແມ່ນຫຍັງວະ? ຫຶ? ບໍ່ບອກ ສ່ອງມຸມນັ້ນມຸມນີ້ເດ້. ແມ່ນ ເອີຍນະ ເບິດແລ້ວແກງໜໍ່ໄມ້ກະເນາະ. ໃຜແກງນີ້ນະ? ແມ່ ແມ່ນຸ່ມ. ອໍ ທາງເຈົ້າພາບແມ່ຄືເກົ່າ. ມາຍາມໃດເຮັດແຕ່ກັບເຂົ້າເນາະ. ມາໄອ້ຫົວຢາກແກງຢູ່ ແຕ່ວ່າລຸງໃຫ້ແກງ ແກງບໍ່ແຊບ. ໃຫ້ນ້ອງສອນມາພີ້ກ່ອນເຈົ້ານະ ເບິ່ງຢູ່ນະ. ຄັກບໍ່? ຄັກແລ້ວ ງາມແລ້ວ ງາມແລ້ວ ໝົດສ່ຳນີ້ງາມແລ້ວ. ລູກເຂີຍບໍ່ໄດ້ກິນເຂົ້າຫັ້ນນະ. ກິນແລ້ວ ຂ້ອຍກິນແຕ່ເຮືອນແລ້ວແມ່ເອີຍ. ເຂີນ ຂ້ອຍກິນແຕ່ເຮືອນແລ້ວແມ່ເອີຍ. ມັນມີແຮງອີກແລ້ວເນາະ. ບໍ່ ຕັ້ງແຕ່ແລ້ວມາຍັງບໍ່ທັນມາເລີຍເນາະ. Nào cả ta hết lò bia ơi, đít đít. ເບິ່ງແຍະ ມັກໝົດເນາະ ແນວໃດກໍເອົາໝົດເນາະ ບໍ່ເຫຼືອເນາະ. ໂອ້ ມີເງິນແຕ່ງໄດ໋ ເອົາໝົດເນາະ. ໃຊ່ ລາວເວົ້າຫຍັງກິນ? ແກະລະເບີດກະໝໍ້ໃຫ້ເຕຊູຣ ເພິ່ນຊິກະໝໍ້ໂດ ໄປກວຍດູນຮະ. ລາວວ່າເຂົາຫາກະໃຫຍ່ປີນີ້ ເຂົາເຮັດວຽກເຮັດງານບໍ່ໄດ້ລະບໍ່. ໄປຈຸແລະ ໂຈ້ ຈານເລີຍ. 50 ເ ເອົາ ຈັ່ງວ່າຈັ່ງຄຸຍນຳກັນຫັ້ນແຫຼະ ມາຮອດຈອດເຖິງນີ້ ນັ່ງອົບຮົມຫຼິ້ນນຳກັນຈັກເລັກຈັກນ້ອຍ ກໍຈັ່ງພາກັນເມືອ. ໂດຍ. ເມືອໄປກິນເຂົ້າບໍ່ ສຽງບໍ່ຊອນ. ມາກິນເຂົ້ານະ ກິນໂລດ. ແຕ່ວ່າລາວເວົ້າວ່າຄະລຳເດ້ຫະ ເນາະ ຄະລຳ. ອ້າວ ຫ່ານ ຂະມັງແລ້ວຂ້ອຍນີ້ເນາະ. ໄປ ຂະມັງແລ້ວ ເຂົາເອີ້ນກິນເຂົ້ານີ້. ຂະມັງແລ້ວຂ້ອຍ. ກິນຈັກຄຳຈັກໃດ ກິນເຂົ້າຕະຫຼອດ. ກິນຈັກຄຳຈັກໃດ ວ່າຄະລຳນະຫະ. ຂະມັງແລ້ວຂ້ອຍ ເຂົາເອີ້ນໃຫ້ກິນເຂົ້າ. ພີ່ມາຟັງນີ້ ກິນໂລດ ພີ່ມາພີ່ລະ ກິນໂລດ. ອ້າວ ໄປປຸກໄປ. ແມ່ນລາງວັນບໍ່ນະ? ເຮົາມາບຸນວັດປ່າເພິ່ນໄດ້. ໂອ້ ມາຝາກ. ເລກຫຍັງ ອັນ ເວົ້າເລກໄທ ເລກອອກ ເລກຫຍັງນະ? ເລກຄົບແລ້ວ ເລກໄທນະ. 54 54 ໄປໂລດ 54. ຖືກກິນບໍ່? 154 ຊື້ຕົວເລກມັນເລີຍຖືກຢູ່ ເລກສອງໂຕນະ. ແຕ່ວ່າບໍ່ຖືກ ຖືກກິນ. ຊື້ 73 ອອກ 37. ໂອ້ຍເນາະ ອໍ ນີ້ບໍ່? ອ້າຍເນາະ ກິນທ້ອງໜ້ອຍໜຶ່ງ ກິນທ້ອງ. ຊື້ໄດ້ ຊື້ເງິນແຕ່ກໍໄດ້ແຕ່ກະດາດເນາະ. ຍາມໃດກະຊື້ຄວາມຝັນນີ້ຄືມາຊື້ຍາກຊື້ຊາແທ້. ພີ່ ນ້ອງສອນມານັ່ງພີ້ເຈົ້ານະ. ລັກໂບແລ້ວ ສອນ. ໂດຍ ນັ່ງນີ້ກໍໄດ້ ມັນແຈ້ງໆ ພີ້ມາ ພີ້ມາມຸມນີ້. ມາເອີຍ. ໂອ້ ອັນນີ້ຄືຊິແຊບຄັກເນາະ. ມາໃນຮອບທີສາມນີ້ ຮອບແລກນີ້ ອັນທາງນ້ອງຈັນນີ້ແຫຼະເນາະ ຈະມາແມ່ນບໍ່? ໂດຍ. ຮອບສອງກໍຄືຕອນທີ່ນ້ອງຫົວຢູ່ຫັ້ນເນາະ. ໂດຍ. ກໍເບິ່ງທາງຂີ້ຕົກຂີ້ຕົມກໍຍັງພາມານີ້ກວ່າ ຍັງມຸກໝຸ່ນມາ ໂພດໂພ. ດຽວຂ້ອຍສຳພາດໄວ້ ປະມານທອງ. ເອົາ ອັນນີ້ຂະໜົມນະ ອ້າຍມາຝາກລາວເດີ ເອົາໄວ້ຕົ້ມ. ຂາຍແນວແລງນັ້ນ ແນວແລງແລ້ວໄດ້ບໍ່ນີ້? ໂຍ ແນວແລງເລີຍເດ້ນີ້. ຂ້ອຍມີຫວາຍຢູ່ເດ້ ຢູ່ໃນລົດ ແຕ່ວ່າຍັງບໍ່ທັນໄດ້ຕົ້ມຢູ່ ວ່າຊິໄປໃຫ້ເອື້ອຍໃຫ້ລາວຕົ້ມໃຫ້. ຫັກບໍ່ແລ້ວເນາະ. ຫວາຍຕົ້ມ ແລ້ວກໍຊິຈ້ຳແຈ່ວຈ້ຳຫຍັງ ແລ້ວມີເຫັດນາງຟ້ານຳຖົງໜຶ່ງ ຊື້ມື້ເຊົ້ານີ້ ບໍ່ທັນໄດ້ກິນຢູ່ ມື້ແລງພຸ້ນແຫຼະ ຈັ່ງຊິສັງຫານ. ເປັນຈັ່ງໃດ ເຮືອນລາວງາມຢູ່ບໍ່? ງາມ. ກໍຄ້າຍໆສີດຽວກັນໄດ້ກັບເຮືອນເຈົ້າເນາະ ປາສີ. ໂດຍ. ດຽວເບິ່ງບັນໄດແດ່ນີ້. ໂດຍ. ໂອ້ ຄັກແລ້ວເນາະ ໂອ້ ທາສີ ຄືບໍ່ມັກຄິວ ເຫຼືອມມາກໆ ຄິວແທ້ເນາະ. ໂດຍ. ໂອ້ ເອົາອັນລະບຽງອັນນັ້ນເຮັດໄວ້ຈັ່ງຊັ້ນແບບນັ້ນໄດ້ບໍ່ຫຼານ? ໂດຍ. ບໍ່ໄດ້ປິດຝາປິດຫຍັງບໍ່? ບໍ່ ເພາະວ່າເອົາໄວ້ ໄວ້ນັ່ງຢູ່ນະ ນັ່ງບ້າຍຢູ່ຫັ້ນ ໄດ້ນັ່ງບ້າຍຢູ່ຫັ້ນ. ລອງຂຶ້ນໄປນັ່ງບ້າຍເບິ່ງດູ ບ່າວຊຽງ. ສະຫຼຸບແລ້ວນີ້ເປັນລະບຽງບັດນີ້ເນາະ ເປັນລະບຽງໝ່ອງນັ່ງ ບໍ່ແມ່ນຫ້ອງອັນຊານຊ້ຳ. ຊານຂ້າງລ່າງຍັງໄປໜ້ອຍໜຶ່ງ. ໃຈເຮົານີ້ໃດ. ໂດຍ. ນັ່ງຈັກໜ້ອຍກ່ອນເນາະ. ໂດຍ. ຈັກໜ້ອຍກໍຈັ່ງເດີນທາງ ຈັກໜ້ອຍຈັ່ງຢຽບຂີ້ຕົມເມືອອີກເນາະ. ໂດຍ. ຄັນຢຽບເມືອບາດນີ້ບໍ່ໄດ້ເດ້ ບາດບໍ່ໃຫ້ຂຶ້ນລົດເດ້ ນັ່ງຂ້າງຫຼັງໄດ້ບາດນີ້. ໂອ້ ເຮັດແນວໃດບາດ. ຮະ? ໂອ້ ໜັກແຮງເນາະ. ໂອ້ ເຈືອກຊ້າຍເຈືອກຂວາຂະໜາດຍ່າງຊື່ກະ ປານຈັບພວງມາໄລ. ໄປຊະເນາະ ມີແຕ່ວ່າຫັ້ນແຫຼະ ດຽວລາພີ່ລານ້ອງກ່ອນກໍໄດ້ເນາະ. ສະບາຍດີ ສະບາຍດີ. ທາງນ້ອງສອນ ແລ້ວກໍທີມງານນີ້ແຫຼະພີ່ນ້ອງ ນານໆທີມາຢ້ຽມມາຢາມ ມາຍາມໃດກໍພໍ້ແຕ່ພາເຂົ້າເນາະ. ແມ່ນແຫຼະ ມາບ້ານຫຼັງນີ້ ໂດດ ຄັນວ່າບໍ່ເຫັນພາເຂົ້າແລ້ວມາຜິດເຮືອນ. ຕັ້ງຊື່ໃໝ່ຊະເປັນຫຍັງເນາະ. ເຮືອນຍໍພາເຂົ້າ. ເອົາ ໃຊ້ໄມ້ອ້າຍຢູ່ນຳເຈົ້າບໍ່? ເຈົ້າວ່າເບິດອັນນີ້ແລ້ວບໍ່ຈັກ. ໂອເຄ ໄປ ດຽວນັ່ງອົບຮົມຄຸຍກັນກ່ອນເນາະ. ນານໆທີມາຢ້ຽມຢາມລາວກໍພີ່ນ້ອງເນາະ ມາຫຼິ້ນນຳກັນ. ຕ່າງກັບມື້ນີ້ກໍທາງບໍ່ຊຽງນີ້ ທາງອາເຈືອງບໍ່ຢູ່ແດ່ພີ່ນ້ອງເນາະ ແລ້ວວ່າຊິໄດ້ເບິ່ງບຸກເບີກ ສຳລັບທາງປັບໜ້າດິນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າທາງນ້ອງເພິ່ນໄປເຮັດວຽກກ່ອນ ເພາະວ່າທາງນັ້ນກໍຢາກເຮັດແດ່ ອັນໃດກໍຢາກເຮັດເນາະ ກໍດີພີ່ນ້ອງເນາະ. ຖ້າບໍ່ມີແນວເຮັດຫັ້ນຕິ ມັນຍາກພີ່ນ້ອງເນາະ. ໄປຫັ້ນແຫຼະເນາະ ຈັ່ງໃດກໍຄລິບນີ້ຊິໄດ້ລ່ຳລາ ແລ້ວກໍຂໍຈົບຄລິບລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ. ໄປພົບເຈີກັນໃນຄລິບໜ້າ ຄລິບນີ້ຢູ່ດີມີແຮງ ລ່ຳລວຍຄືເກົ່າຄືເດີມ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.